ສັນຍາອະນຸສັນຍາສັນຕິພາບເມືອງລາວ. ສະບາຍດີພໍ່ແມ່ພີ່ນ້ອງຊາວລາວທຸກຖ້ວນໜ້າ, ໂດຍສະເພາະແມ່ນບັນດາລູກລາວຫຼານລາວທີ່ເກີດຫຼັງຈາກ 1975 ເປັນຕົ້ນມາ. ມື້ນີ້ຂ້າພະເຈົ້າໄດ້ເອົາເລື່ອງສັນຍາອະນຸສັນຍາສັນຕິພາບໃນລາວ ຫຼື ເອີ້ນວ່າລາວໂຮມລາວກະວ່າໄດ້. ສະນັ້ນບົດຄວາມທີ່ຈະກ່າວຕໍ່ໄປນີ້ ແນ່ນອນມັນຄະເປັນເນື້ອໃນແກ້ໄຂບັນຫາຂໍ້ຂ້ອງໃຈໃນຄຳວ່າ ເປັນຫຍັງຈັ່ງມີສັນຍາສັນຕິພາບ ແລະ ເປັນຫຍັງຈັ່ງມີລາວນອກລາວໃນຄຳວ່າສັນຍາສັນຕິພາບໃນລາວນັ້ນ, ບັນດາທ່ານຫຼາຍຄົນອາດຈະບໍ່ເຄີຍໄດ້ຮູ້ໄດ້ເຫັນ ແລະ ໄດ້ຍິນມາກ່ອນ ແມ່ນແຕ່ເອກະສານບັນທຶກສັນຍານີ້. ການທີ່ມີສັນຍານີ້ໃນວັນທີ 21 ກຸມພາ 1973 ທີ່ນະຄອນວຽງຈັນນັ້ນ ກະເນື່ອງຈາກວ່າລາວເຮົາໃນສະໄໝຝຣັ່ງປົກຄອງລາວນັ້ນ ຄົນລາວເຮົາໄດ້ມີຂະບວນການລາວອິດສະຫຼະເກີດຂຶ້ນເພື່ອຕໍ່ຕ້ານຝຣັ່ງ ໂດຍການນຳພາຂອງເຈົ້າເພັດຊະລາດ ຂັດຕິຍະວົງສາ ປົດປ່ອຍເອົາເອກະລາດຈາກຝຣັ່ງ, ແຕ່ໃນເມື່ອຝຣັ່ງໄດ້ມອບເອກະລາດໃຫ້ລາວໃນປີ 1949 ແລ້ວ, ທ່ານເຈົ້າສຸພານຸວົງ ໃນນາມມືຂວາຂອງເຈົ້າເພັດຊະລາດ ກາຍມາເປັນຜູ້ນຳຂອງລາວຮັກບາດ, ບໍ່ຍອມເຂົ້າມາຮ່ວມສັງຄາທາຍາດກັບລັດຖະບານພະລາຊະອານາຈັກລາວຂອງສົມເດັດພະເຈົ້າມະຫາຊີວິດ ສີສະຫວ່າງວົງໂຊ ຊຶ່ງຜູ້ເປັນບິດາແຫ່ງການທ້ອນໂຮມລາວ, ທ້ອນໂຮມເອົາສາມອານາຈັກລາວ, ອານາຈັກຫຼວງພະບາງ, ວຽງຈັນ ແລະ ຈຳປາສັກ ມາເປັນປະເທດໜຶ່ງດຽວ ແລະ ແຍກອອກຈາກສະຫຍາມຢ່າງສົມບູນແບບ ແລະ ໄດ້ຕັ້ງເອົາປະເທດເອີ້ນວ່າລາຊະອານາຈັກລາວ ເປັນປະເທດທີ່ມີເອກະລາດຢ່າງສົມບູນ ແລະ ໄດ້ສະໝັກເປັນສະມາຊິກອົງການສະຫະປະຊາຊາດໃນປີ 1955 ຢ່າງຖືກຕ້ອງຕາມກົດໝາຍ. ສະນັ້ນ, ສົງຄາມອ້າຍນ້ອງ ຫຼື ສົງຄາມປະຊາຊົນລາວ ຈັ່ງມີຍືດເຍື້ອຍາວນານມາເຖິງ 20, 30 ກວ່າປີ. ພໍມາເຖິງປີ 1962 ລາວສອງຝ່າຍກະໄດ້ມີການເຈລະຈາສັນຍາສັນຕິພາບກັນອີກຢູ່ເຈນີວາ, ຈຸດປະສົງໃຫ້ລາວໂຮມລາວ ຍຸຕິການຮົບລ້າຂ້າຟັນກັນໂດຍບໍ່ມີປະໂຫຍດ, ລາວກັບລາວຂ້າກັນເອງ, ພ້ອມດຽວກັນກະຍັງນຳເອົາຫວຽດນາມ ແລະ ຈີນເຂົ້າມາເຂັ່ນຂ້າຄົນລາວອີກ. ແຕ່ເຈົ້າສຸພານຸວົງ ຜູ້ນຳຂະບວນການລາວຮັກຊາດ ບໍ່ຍອມຮັບເງື່ອນໄຂທີ່ສະເໜີຕໍ່ກັນ, ຈຶ່ງຕົກລົງກັນມອບສອງແຂວງຫົວພັນ ແລະ ຊຳເໜືອໃຫ້ເພື່ອທ້ອນໂຮມກຳລັງຊົ່ວຄາວຢູ່ຫັ້ນ ເອີ້ນກັນວ່າກຳລັງຝ່າຍຊ້າຍ. ຫຼັງຈາກນັ້ນກະມີການເຈລະຈາກັນມາອີກສອງສາມເທື່ອທີ່ຫີນເຫີບ ແລະ ວຽງຈັນ, ແຕ່ບໍ່ເກີດຄວາມສຳເລັດໄດ້ຈັກເທື່ອ. ສະນັ້ນ, ໃນວາລະສົງຄາມຫວຽດນາມສິ້ນສຸດລົງໃນປີ 1972 ລາວທັງສອງຝ່າຍກະຕ້ອງຫາທາງເຈລະຈາສັນຕິພາບອີກເທື່ອໜຶ່ງ ເພື່ອໃຫ້ເປັນອັນໜຶ່ງອັນດຽວກັນ. ດັ່ງນີ້, ສັນຍາສັນຕິພາບທີ່ນະຄອນວຽງຈັນໃນວັນທີ 21 ກຸມພາ 1973 ຂອງທັງສອງຝ່າຍ, ຝ່າຍພະລາຊະອານາຈັກລາວ ແລະ ຝ່າຍລາວຮັກຊາດ ຈັ່ງເກີດຂຶ້ນ, ຮູບພາບເຊັນສັນຍາກັນຈັ່ງມີດັ່ງເຫັນນີ້. ແຕ່ບໍ່ເດຊະບຸນພໍ່ແມ່ພີ່ນ້ອງ, ຄະນະລາວຮັກຊາດ ໂດຍການນຳພາຂອງໄກສອນ ພົມວິຫານ ມ້າມືດບິດບ້ຽວສັນຍາອະນຸສັນຍາດັ່ງກ່າວ ໂດຍເຍົາຍົງສົ່ງເສີມປຸກລະດົມຄົນໃນຊາດ ຄືພວກທີ່ຮູ້ເທົ່າບໍ່ເຖິງການ ອັນມີນັກຮຽນນັກສຶກສາ, ຂ້າລາຊະການ, ທະຫານ, ຕຳຫຼວດຜູ້ນ້ອຍ ຕົກເລ່ກົນຂອງໄກສອນ ພົມວິຫານ ໃຫ້ອອກມາປະທ້ວງຄະນະລັດຖະບານຝ່າຍລາຊະອານາຈັກລາວ, ໃຊ້ຄຳຕິຕຽນບໍ່ດີແນວນັ້ນແນວນີ້, ໃຫ້ລູກນ້ອງຊັງນາຍ, ໃຫ້ພໍ່ກັບແມ່, ລູກກັບພໍ່ແມ່, ຜົວກັບເມຍ ບໍ່ໄວ້ເນື້ອເຊື່ອໃຈກັນ, ຂັບໜີຕີສົ່ງເຈົ້ານາຍຊັ້ນສູງ ກະທັ່ງເຖິງພະເຈົ້າມະຫາຊີວິດ ຜູ້ຊຶ່ງເປັນປະມຸກຂອງຊາດ ທີ່ບໍ່ມີຄວາມຜິດຫຍັງ ກະບັງຄັບໃຫ້ສະຫຼະພະລາຊະບັນລັງ. ໃນທີ່ສຸດ, ສັນຍາ ແລະ ອະນຸສັນຍາເພື່ອສັນຕິພາບໃນລາວດັ່ງກ່າວ ກະເລີຍບໍ່ເກີດເປັນໝາກເປັນຜົນຕາມຄວາມມຸ່ງມາດປາດຖະໜາຂອງປວງຊົນທັງຊາດ. ລັດຖະບານປະສົມກະບໍ່ທັນໄດ້ຕັ້ງຂຶ້ນ, ໄກສອນ ພົມວິຫານ ປະກາດຍຶດອຳນາດໃນວັນທີ 2 ທັນວາ 1975 ແລ້ວສະຖາປະນາໂຕເອງວ່າ ຄະນະປະຊາຊົນປະຕິວັດລາວ, ປ່ຽນຊື່ປະເທດວ່າ ປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ. ປ່ຽນທຸງຊາດຈາກກາຊ້າງສາມຫົວເປັນກາວົງເດືອນດັ່ງເຮົາເຫັນໃນປັດຈຸບັນ. ໃນເມື່ອປ່ຽນລະບອບການປົກຄອງແລ້ວ, ຈະທ້ອນໂຮມສັງຄາທາຍາດໃຫ້ໄດ້ຢູ່ຮ່ວມກັນຢ່າງສັນຕິ, ແຕ່ແລ້ວສະພັດຖືວ່າຄົນຝ່າຍລາຊະອານາຈັກລາວ, ບັນດາລາຊະການ, ທະຫານ, ຕຳຫຼວດ ແລະ ປະຊາຊົນທຳມະດາ ກະຖືວ່າເປັນສັດຕູຢ່າງຮ້າຍແຮງ, ຢູ່ຮ່ວມກັນບໍ່ໄດ້, ຕ້ອງໄດ້ເອົາໄປດັດສ້າງ, ຈັບເອົາໄປສັບພະທຸກຢູ່ເຂດປົດປ່ອຍ, ເຮັດວຽກໜັກທໍລະມານຢ່າງສົມໃຈ, ລາງຄົນກະຖືກຂ້າຖິ້ມ, ທັງທີ່ມີຂໍ້ສັນຍາຢູ່ວ່າບໍ່ໃຫ້ຖືຖືກຖືຜິດຊຶ່ງກັນແລະກັນ, ສິ່ງທີ່ຜ່ານມາກະໃຫ້ຜ່ານໄປ. ປະຊາຊົນລາວແຕ່ເໜືອເຖິງໃຕ້ຈຶ່ງທົນຕໍ່ຄວາມໂຫດຮ້າຍທາລຸນຂອງພວກນີ້ບໍ່ໄດ້, ຈຶ່ງພາກັນເອົາໂຕລອດເປັນຍອດດີ, ພາກັນໂຕນໜີຂ້າມຂອງໄປເພິ່ງປະເທດທີສອງ ແລະ ທີສາມ, ຈຶ່ງເກີດມີລາວນອກດັ່ງຮູ້ເຫັນກັນໃນປັດຈຸບັນນີ້. ສະນັ້ນຈຶ່ງສະຫຼຸບໄດ້ວ່າ ພວກຄະນະລາວຮັກຊາດນັ້ນບໍ່ມີເຈດຕະນາຢາກໃຫ້ມີລາວໂຮມລາວຢ່າງສັນຕິ, ຈຶ່ງຫາທາງບິດບ້ຽວໂຄ່ນລົ້ມສັນຍາລາວໂຮມລາວ, ປະຕິບັດແຜນການກືນກິນລາວຂອງໂຮຈິມິນ ຜູ້ທີ່ເປັນນາຍເໜືອຫົວຂອງພວກເຂົາ. ຊຶ່ງຈະເຫັນໄດ້ວ່າ ຫຼັງຈາກປ່ຽນລະບອບການປົກຄອງແບບເສລີປະຊາທິປະໄຕມາເປັນລະບອບຄອມມູນິດແລ້ວ, ໄກສອນ ພົມວິຫານ ຈັ່ງໄດ້ເຊັນສັນຍາກັບຫວຽດນາມວ່າດ້ວຍສັນຍາມິດຕະພາບລາວ-ຫວຽດຢ່າງເປັນທາງການ, ຊຶ່ງເງື່ອນໄຂລາຍລະອຽດກ່ຽວກັບເລື່ອງນີ້ນຳເອົາມາກ່າວໃນໂອກາດໜ້າ. ລາວຈຶ່ງຕົກເປັນລູກໜີ້ ຄືເປັນໜີ້ບຸນຄຸນຂອງຫວຽດນາມມາຕະຫຼອດເທົ່າພັນປີກະໃຊ້ບໍ່ເບິດ. ຂ້າພະເຈົ້າຜູ້ອອກມາເຜີຍແຜ່ບົດຄວາມສັນຍາອະນຸສັນຍາລາວໂຮມລາວນີ້ ຈຶ່ງຢາກຮຽກຮ້ອງມາຍັງຊາວໜຸ່ມລາວຜູ້ທີ່ເປັນກະດູກສັນຫຼັງຂອງຊາດລາວເຮົາ ໄດ້ພິນິດພິຈາລະນາໃຫ້ຖີ່ຖ້ວນ ແລະ ແລ້ວສົມຄວນປະການໃດນັ້ນກະຄວນພາກັນເຮັດເອົາ ເພື່ອບໍ່ໃຫ້ຊາດລາວເຮົາຕົກໄປຕາມແຜນການກືນກິນຊາດຂອງໂຮຈິມິນ ແລະ ຢ່າໄປຫຼົງໄຫຼນຳໜັງສືນິພົນ 1806 ໜ້າຂອງໂຮຈິມິນ ທີ່ພັກລັດນຳເຂົ້າມາໃຫ້ພວກລູກຫຼານຮຽນນັ້ນ.